ຄລິບນີ້ແມ່ນເຮົາຈະມາແນະນຳວິທີການໃສ່ລາຍນ້ຳຢູ່ໃນ Microsoft Word ແລະ ສຳລັບທີ່ນີ້ແມ່ນເຮົາຈະມາແນະນຳໃນຮູບແບບທີ່ໃສ່ລາຍນ້ຳແບບຕົວໜັງສື ແລະ ສຳລັບ Microsoft Word 2010 ເນາະ. ກ່ອນອື່ນເນາະ ເຮົາຕ້ອງເຂົ້າໄປ Page Layout ໂອເຄ ຫຼັງຈາກນັ້ນເຮົາມາເລືອກຢູ່ຕົວນີ້ ແລ້ວເຮົາເລື່ອນເມົາສ໌ມາເລືອກຢູ່ຕົວນີ້ ໂອເຄ ແລ້ວເຮົາເລືອກເປັນຕົວໜັງສືເນາະ ເຮົາຈະມາເລືອກຄລິກຕິກໃສ່ບ່ອນນີ້ ໂອເຄ ແລ້ວມັນຈະມີໃຫ້ເຮົາເລືອກສຳລັບພາສາເນາະ ເຮົາເລືອກເປັນພາສາລາວ ແລ້ວກະເຮົາສາມາດພິມ ຫຼືວ່າເລືອກເອົາຕົວຢ່າງຢູ່ໃນຫັ້ນເລີຍກະໄດ້. ຄືໃນທີ່ຂ້າພະເຈົ້າເລືອກເອົາຕົວຢ່າງ ເຮົາກໍສາມາດເລືອກໄດ້ເນາະ. ແລ້ວຕໍ່ມາກໍແມ່ນຟອນຂອງຕົວໜັງສື ເຮົາສາມາດເລືອກຟອນໄດ້ຕາມທີ່ເຮົາຕ້ອງການ. ແລ້ວຄືລຸ່ມລົງມາກໍແມ່ນໄຊຂອງຕົວໜັງສືເນາະ ເຮົາສາມາດເລືອກໄຊຕາມທີ່ເຮົາຕ້ອງການ ຫຼືວ່າເລືອກເປັນໂອໂຕ້ກໍໄດ້ເນາະ. ຕໍ່ມາແມ່ນສີເນາະ ຕົວນີ້ແມ່ນສີຂອງຕົວໜັງສື ໃຫ້ເຮົາສາມາດເລືອກໄດ້ເລີຍ. ແລ້ວຄືຢູ່ເບື້ອງລຸ່ມນີ້ແມ່ນ ລັກສະນະເນາະ ຖ້າວ່າໂຕທຳອິດນີ້ແມ່ນລັກສະນະແບບສະດຽງ ແຕ່ວ່າຖ້າວ່າທາງຂ້າງມານີ້ແມ່ນລວງນອນເນາະ ມັນຈະເປັນລວງນອນ. ແລະ ທາງຂອກນີ້ເນາະ ແມ່ນເວົ້າເລື່ອງຄວາມໂປ່ງຂອງລາຍນ້ຳທີ່ເຮົາເລືອກເນາະ. ຖ້າເຮົາເອົາຕິກອອກເນາະ ຄວາມໂປ່ງຂອງຮູບມັນຈະເປັນສີເຂັ້ມ ແຕ່ວ່າຖ້າເຮົາບໍ່ເອົາເຄື່ອງໝາຍຕິກອອກ ມັນຈະຈາງສຳລັບລາຍນ້ຳທີ່ເຮົາສ້າງຂຶ້ນມາເນາະ. ຄືໃນທີ່ນີ້ຕົວຢ່າງເຮົາຈະເອົາຕິກອອກເນາະ ລາຍນ້ຳມັນຈະສີເຂັ້ມ ຕິກອອກແລ້ວຄລິກໂອເຄ ແລ້ວກະ Apply ເຫັນບໍ່? ພຽງເທົ່ານີ້ກໍສຳເລັດ.